ຕ້ອນຮັບເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday. ຍັງເມື່ອຍຢູ່ເລີຍ. ຮ່າງກາຍຍັງບໍ່ພ້ອມ. ຮ່າງກາຍສຳເລັດ. ຮ່າງກາຍຍັງ ເອີ້ນວ່າຢູ່ໃນຊ່ວງການປັບປຸງ ການສ້ອມແຊມ. ສອງສາວກໍຄືເມື່ອຍໜັກເມື່ອຍໜາເລີຍແຫຼະ ເພາະວ່າເປັນທັງຜູ້ກຽມ ເປັນທັງຜູ້ຫຼິ້ນ. ຖືກຕ້ອງ ກຽມນຳ ຫຼິ້ນນຳ. ແມ່ນ. ຈັດເຕັມສຸດໆ. ຄັນສົມມຸດວ່າງານມັນມີອີ່ຫຍັງຂ້ອງຄາ ກໍຕ້ອງຂໍໂທດຂໍອະໄພ. ໂດຍ. ເພາະວ່າກໍເປັນງານແລກຂອງເຮົາສອງຄົນ ແລ້ວກໍຫຼາຍໆຄົນກໍ ບາງພາກສ່ວນມັນກໍເຄີຍເຮັດມາແລ້ວວ່າຊັ້ນຊະ ແຕ່ວ່າກໍຄືວ່າແຫຼະເນາະ ມັນເປັນງານໃຫຍ່ ຊິໃຫ້ມັນລາບລື່ນໄປໝົດ ມັນກໍຄືຊິຍາກ. ອັນທີ່ເຮົາເວົ້າເຖິງຢູ່ແມ່ນງານປີໃໝ່ລາວ ງານປີໃໝ່ລາວ ເມື່ອວັນເສົາທີ່ຜ່ານມາ. ເສົາວັນທີ 4. ເສົາວັນທີ 4. ກໍເລີ່ມຈັດຕອນທີ່ຍັງບໍ່ໄດ້ມາເຮັດຫັ້ນນະ. ກໍມີຄອມເມັນຫຼາຍ. ເຈີ ມາເຮັດເອງ ເຈີ ມາເຮັດເອງ ເຈີເລີຍວ່າມັນບໍ່ໄດ້ງ່າຍ. ແລ້ວ ກຽມງານ ເຮົາກຽມງານຕັ້ງແຕ່ມື້ວັນທີ 2. ໂປຣເຊັສກ່ອນໜ້ານັ້ນມັນກໍແບບ ໂອ້ຍ ກ່ອນໜ້ານັ້ນ ກ່ອນໜ້ານັ້ນມັນກໍຫຼາຍ ເປັນເດືອນເລີຍ ເປັນເດືອນສອງເດືອນເລີຍ. ແບບຕິດຕໍ່ຫານູ່ນນັ້ນນີ້ມັນກໍຫຼາຍ ແຕ່ວ່າມື້ທີ່ເຮົາເອົາເຄື່ອງມາລົງຈິງໆຫັ້ນນະ ແມ່ນມື້ວັນທີ 2. ເລີ່ມຕັ້ງຕົງຕັ້ງເຕັນ ມື້ນັ້ນແຫຼະເປັນມື້ທີ່ເລີ່ມເຮັດບັນຫາແລ້ວບັດນັ້ນນະ ອັນນີ້ຈັ່ງຊີ້ ອັນນີ້ຈັ່ງຊີ້ແລ້ວບັດນັ້ນນະ. ກໍໄດ້ວ່າ ກໍບໍ່ໄດ້ລາບລື່ນໄປຊະທຸກຢ່າງເນາະ ມັນກໍມີບັນຫາໜ້າງານທີ່ເຮົາບໍ່ໄດ້ຄາດຄິດ ແມ່ນ ບໍ່ໄດ້ຄາດຄິດມາວ່າມັນຈະເກີດ ກໍຕ້ອງໄດ້ແບບວ່າຫາທາງແກ້ໄຂບັນຫາສະເພາະໜ້າກັນໄປ ຊ່ອຍໆກັນ. ແມ່ນ ກໍຄິດວ່າທຸກພາກສ່ວນກໍເຮັດອອກມາໄດ້ດີ. ຖືກຕ້ອງ. ແລ້ວກໍງານກໍຄິດວ່າເຫຼືອ ອອກມາ ເອີ້ນໄດ້ວ່າໜ້າຈະພໍໃຈກັບພະນັກງານທຸກໆຄົນ. ເປັນຈັ່ງໃດ ມ່ວນບໍ່ມື້ນັ້ນ ກໍມາຄອມເມັນກັນແດ່ເດີ. ຄັນບໍ່ມ່ວນປີໜ້າມາເຮັດຊ່ອຍ. ໂອເຄ. ກໍຮູ້ກັນຢູ່ ຊ່ວງມື້ປີໃໝ່ເຮົາກໍອາກາດມັນກໍຄ່ອນຂ້າງທີ່ຈະຮ້ອນ ແຕ່ກໍໂອເຄທີ່ວ່າມັນບໍ່ໄດ້ແບບຮ້ອນອີ່ຫຍັງຂະໜາດນັ້ນ. ແຕ່ວ່າກໍຄືວ່າຊ່ວງເດືອນ 4 ນະ ກົມອຸຕຸເພິ່ນວ່າອາກາດມັນຄ່ອນຂ້າງທີ່ຈະ ຮ້ອນຫຼາຍ ຮ້ອນແຮງ. ທີ່ໜັກໄປກວ່າຫັ້ນ PM 2.5 ກໍມາ ຄືທຸກມື້ນີ້ເວລາຕື່ນເຊົ້າມາກໍຈະເຫັນແບບຟ້າມັນເປັນຄຶ້ມໆ ບໍ່ມີໝອກ. ເອົາ ກໍໝອກກະສູດເອົາ ເບິດເລີຍປໍ. ມີໝອກ ແຕ່ວ່າເປັນອາກາດຄືຮ້ອນ. ຫາຍໃຈ ມື້ຄືນນີ້ຮູ້ສຶກວ່າຫາຍໃຈບໍ່ອອກ. ຕື່ນ ຫາຍໃຈຍາກ ແມ່ນ ຕື່ນມາແລ້ວຮູ້ສຶກແບບແຫບຄໍ ຮູ້ສຶກແບບ ຫາຍໃຈຍາກ ນີ້ຄືສຽງຕອນນີ້ກໍຂຶ້ນດັງຢູ່ ແລະດັງກໍຮູ້ສຶກວ່າເປື້ອນຕະຫຼອດ. ແມ່ນ ຄັນດັງ ບາງຄົນກໍຈະມີຄັນດັງຈາມຕະຫຼອດ ອັນນີ້ກໍອາດຈະເປັນໜຶ່ງໃນສາເຫດເນາະ ກໍຄືເປັນຝຸ່ນ PM 2.5. ແມ່ນ ຄືຊ່ວງນີ້ຢູ່ຕ່າງແຂວງເຂົາເຈົ້າກໍຈະເປັນຊ່ວງແບບຖາງປ່າເຮັດໄຮ່. ແມ່ນ ໄຟປ່າ ບໍ່ແມ່ນແຕ່ປະເທດລາວ ປະເທດລາວກໍເປັນປະເທດໜຶ່ງໃນຫັ້ນລະໄປ. ປະເທດໄທໃນພາກເໜືອ ອ້ອມຂ້າງກໍມີ ແມ່ນ ແຖວຊຽງໃໝ່ນີ້ກໍຄືກຸ້ມເລີຍ ລາວນີ້ກໍຄືແດງໝົດແຜນທີ່ເລີຍ ເພາະວ່າປະຊາຊົນລາວເຮົາສ່ວນຫຼາຍກໍຈະ ຖາງໄຮ່ ເຮັດໄຮ່ສວນເປັນສ່ວນຫຼາຍ ແລ້ວກໍ ແມ່ນ ຊ່ວງນີ້ກໍຈະເປັນຊ່ວງທີ່ເພິ່ນ ເປັນລະດູເພິ່ນ ຈູດ ຈູດໄຮ່ ແມ່ນ ແລ້ວກໍເຮັດໃຫ້ PM ແມ່ນ ເກີດຂຶ້ນ. ແມ່ນແລ້ວ ແລະຈູດໄຮ່ບໍ່ແລ້ວ ບາງບ່ອນໄຟໄໝ້ປ່າ ເພາະວ່າອາກາດ ຮ້ອນ ທະວີຄູນໄປອີກ ທະວີຄູນໄປອີກ ແລ້ວບັດນີ້ບາງຄົນຍັງຕິດພຶດຕິກຳເກົ່າໆ ຈູດຂີ້ເຫຍື້ອ. ອັນນີ້ກໍແມ່ນອີກໜຶ່ງສາເຫດ ແມ່ນ ທີ່ເຮັດໃຫ້ບໍ່ພຽງແຕ່ PM ເນາະ ເຮັດໃຫ້ສະພາວະໂລກຮ້ອນພ້ອມ. ແມ່ນ. ແລ້ວກໍອາກາດມັນກໍຊິຮ້ອນຂຶ້ນທຸກປີ ແມ່ນ ທຸກປີ ເພາະວ່າໜຶ່ງ ອາກາດມັນກໍເລີ່ມຈະຖ່າຍເທອອກຍາກແລ້ວຫັ້ນນະ ແມ່ນແລ້ວ ເລີ່ມແບບອຸ້ມໆຢູ່ ຄືເຮົາຢູ່ເຕົາອົບວ່າຊັ້ນຊະ. ກັບຊ່ວງນີ້ເນາະ ອອກໄປນອກບ້ານກໍໃຫ້ໃສ່ແມສໃສ່ຫຍັງໄວ້ເນາະ ເພື່ອປ້ອງກັນປອດຂອງເຮົາ. ເພາະວ່າມັນກໍເປັນຜົນຮ້າຍອີ່ຫຼີໄດ໋ ໂຕ PM 2.5 ນີ້ນະ ເປັນບັນຫາຂອງສຸຂະພາບເລີຍແຫຼະ. ເພາະວ່າມັນເປັນຝຸ່ນຂະໜາດນ້ອຍ ມັນກໍສາມາດເຂົ້າໄປທີ່ໃນປອດຂອງເຮົາໄດ້ງ່າຍຂຶ້ນ. ແມ່ນ ເພາະສະນັ້ນເວລາອອກໄປໃສມາໃສກໍໃຫ້ ເອີ້ນວ່າໃສ່ແມສ ໃສ່ແມສ ຂັບລົດຂັບລາກໍໃສ່ແມສພ້ອມ. ອັນນີ້ກໍເປັນການຮັກສາຕົວເອງເບື້ອງຕົ້ນ. ໂດຍ ແຕ່ວ່າຄັນຢາກແບບວ່າໃຫ້ມັນແບບດີຂຶ້ນອີ່ຫຼີກໍ ເອີ້ນວ່າຕ້ອງຄ່ອຍໆປັບກັນເນາະ ແບບເຊົາຈູດຂີ້ເຫຍື້ອ ເຊົາແບບວ່າຖາງປ່າເຮັດໄຮ່ໜ້ອຍລົງບໍ່ ອັນນີ້ກໍຫ້າມບໍ່ໄດ້ເນາະ ເຮັດຈັ່ງໃດຊັ້ນນະ ຄັນເຂົາເຈົ້າບໍ່ເຮັດ ກໍບໍ່ມີກິນ ກໍບໍ່ມີກິນອີກ. ແຕ່ວ່າມັນກໍຄິດວ່າຫຼາຍໆພາກສ່ວນຕ້ອງຫາທາງອອກໃສ່ກັນແລ້ວແຫຼະ. ແມ່ນ ອັນນີ້ກໍຝາກທຸກຄົນໄວ້ເນາະ ກັບ PM 2.5. ແລ້ວວັນນີ້ເຮົາມາເວົ້າເລື່ອງ PM ມາເວົ້າເລື່ອງອາກາດຮ້ອນ ໄດ້ຍິນວ່າປີໃໝ່ນີ້ນະ ຊ່ວງເດືອນ 4 ມານີ້ນະ ອຸນຫະພູມຈະຢຽບ 40 ຫາ 60 ເລີຍເດ້ ຕອນນີ້. ອາກາດນີ້ໝາຍເຖິງອາກາດນີ້ 40 ອົງສາເນາະ ແມ່ນ ແຕ່ວ່າອຸນຫະພູມຮ່າງກາຍ ຂອງເຮົານີ້ນະ ອາດຈະສູງໄດ້ເຖິງຮອດ 60 ອົງສາ. ແມ່ນ. ແລ້ວກໍຄັນສູງຂະໜາດນັ້ນອາດຈະເຮັດໃຫ້ເຮົາແບບວ່າຊັອກ ແລ້ວກໍເດັດສະມອລເລໄດ້. ກໍຄືໄປເຝົ້າລາກມະມ່ວງ ເຝົ້າພະອິນ ໄປເຝົ້າພະອິນ ຕື່ນແລ້ວຫຼັບແລ້ວບໍ່ຕື່ນເລີຍ. ປະມານນັ້ນ. ເພາະວ່າໜຶ່ງມາເນາະ ອາກາດເຮົາອະ ມັນຮ້ອນແຮງປັດຈຸບັນນີ້ຫັ້ນນະ ແລ້ວກໍແບບ ໂດຍ ບາງຄົນກິນເຫຼົ້າກິນເບຍ ເວລາເຮົາກິນເບຍນະ ອຸນຫະພູມຮ່າງກາຍມັນຈະຮ້ອນ ວູບຂຶ້ນມາອີກ ແຮງເຮັດໃຫ້ຮ່າງກາຍຮ້ອນໄປຕື່ມ. ອີກຢ່າງໜຶ່ງ ອາດເປັນຫ່ວງບັນດາຜູ້ທີ່ເຮັດວຽກແບບທີ່ບໍ່ໄດ້ຢູ່ໃນຮົ່ມ ກຳມະກອນຈັ່ງຊີ້ນະ ກະອາດຈະເຮັດໃຫ້ແບບວູບແລ້ວມັນຈະລົ້ມເຫຼວໄດ້ເລີຍ. ກະວິທີປ້ອງກັນກໍຄືເນາະ ໂດຍສະເພາະໃຜທີ່ແບບຮູຂຸມຂົນລະບາຍຄວາມຮ້ອນບໍ່ໄດ້ດີຊີ້ນະ ກໍພະຍາຍາມແບບເຊັດໂຕຕະຫຼອດເວລາ ນຸ່ງເຄື່ອງໃຫ້ແບບລະບາຍຄວາມຮ້ອນໄດ້ດີຊັ້ນຊະ. ແລ້ວກະຄັນສົມມຸດວ່າເຮົາຕ້ອງເຮັດວຽກຢູ່ນອກສະຖານທີ່ຊັ້ນ ເຮັດວຽກຢູ່ກາງແຈ້ງຊີ້ນະ ກໍພະຍາຍາມເຮັດວຽກເປັນກຸ່ມ. ອີກຢ່າງໜຶ່ງກໍຈິບນ້ຳຕະຫຼອດ. ໃຜທີ່ມີລູກນ້ອຍນີ້ແຮງຄັກ ຕ້ອງພະຍາຍາມເຊັດໂຕໃຫ້ເດັກນ້ອຍຕະຫຼອດເວລາ ຄັນຊັ້ນລາວຈະຊັອກ. ຜູ້ເຖົ້າຄືກັນ ໂດຍສະເພາະຄົນເປັນຕັງຊົງ ກະພະຍາຍາມຮັກສາໂຕເອງນຳ. ເວົ້າເລື່ອງອາກາດຮ້ອນແລ້ວມັນກໍຈະມີ ພໍອາກາດຮ້ອນຫຼາຍໆ ແລ້ວມັນກໍຈະມີອາການໜຶ່ງເກີດຂຶ້ນ ກໍຄືເປັນ heat stroke. Heat stroke ກໍຄືຮ່າງກາຍເມື່ອເຈີກັບອຸນຫະພູມທີ່ວ່າຮ້ອນເກີນໄປ ມັນອາດຈະເຮັດໃຫ້ເຮົາຊັອກ ເຮັດໃຫ້ເຮົາຊັອກ ຫຼືວ່າເປັນລົມ ໝົດສະຕິ ວູບໄປເລີຍ. ຖ້າສົມມຸດວ່າ heat stroke ແຮງໆ ກໍອາດຈະຫົວໃຈລົ້ມເຫຼວ ຫົວໃຈລົ້ມເຫຼວ ແລ້ວກໍ desmaya ໄດ້ເລີຍ. ຖືກຕ້ອງ. ສະນັ້ນແລ້ວເນາະ ເວລາເຮົາຢູ່ທີ່ກາງແຈ້ງຫຼາຍໆ ຕ້ອງໄດ້ອອກໄປວຽກນອກ ຄືອ້າຍນ້ອງ AA ເຮົາກະບາງພະແນກວ່າຫຍັງກໍຕ້ອງໄດ້ອອກໄປວຽກນອກ ໄປອີ່ຫຍັງຊີ້ເນາະ. ກະເວລາອອກໄປຂ້າງນອກກໍພະຍາຍາມ ເອີ້ນໄດ້ວ່າຢູ່ໃນບ່ອນຮົ່ມເນາະ ອອກທາຄຣີມກັນແດດ ແລ້ວກະຄັນສົມມຸດວ່າເຮັດກິດຈະກຳ ຫຼືວ່າອີ່ຫຍັງຢູ່ກາງແຈ້ງຫັ້ນນະ ຄັນສົມມຸດວ່າຮູ້ສຶກວ່າເມື່ອຍແຮງໆ ຫຼືວ່າຫາຍໃຈບໍ່ທົ່ວທ້ອງ ຫາຍໃຈບໍ່ປົກກະຕິວ່າຊັ້ນຊະ ໂຕຮ້ອນແຕ່ວ່າເຫື່ອບໍ່ອອກ ໂຕຮ້ອນແຮງໆ ແຕ່ວ່າເຫື່ອບໍ່ອອກ ຫຼືວ່າຮູ້ສຶກວິນຫົວປວດຮາກອີ່ຫຍັງຊີ້ນະ ກໍອັນນີ້ແມ່ນຈະເປັນອາການຂອງ ເອີ້ນວ່າສັນຍານຂອງອາການເປັນ heat stroke. ສະນັ້ນແລ້ວ ຖ້າຮູ້ສຶກວ່າມີອາການເຫຼົ່ານີ້ເກີດຂຶ້ນ ແມ່ນໃຫ້ຢຸດກິດຈະກຳທີ່ກຳລັງເຮັດຢູ່ທຸກຢ່າງ ຕັ້ງສະຕິກ່ອນ ແລ້ວກໍນັ່ງພັກຜ່ອນ ນັ່ງພັກຜ່ອນ ແລ້ວກໍຈິບນ້ຳ ຫຼືເວລາທີ່ເຮົາອອກກຳລັງກາຍ ຫຼືວ່າເຮັດອີ່ຫຍັງແບບ ໜັກໆ ໜັກໆ ເມື່ອຍແຮງໆ ຈັ່ງຊີ້ນະ ບໍ່ໃຫ້ນັອກນ້ຳເຢັນໃສ່ເລີຍທັນທີ. ມັກເປັນ ຮ້ອນໆ ນີ້ ຄືກິນນ້ຳເຢັນຊື່ນໃຈ ແຕ່ວ່າບໍ່ໄດ້ເນາະ ເຮົາຕ້ອງໃຫ້ຮ່າງກາຍ ເອີ້ນວ່າ cool down cool down ກ່ອນ ກັບມາ ເຢັນໜ້ອຍໜຶ່ງ ກັບມາຫາຍ ແບບອາການຫາຍໃຈຂອງເຮົາປົກກະຕິ ເພາະວ່າເຮົາອອກກຳລັງກາຍອີ່ຫຍັງມາເມື່ອຍໆ ເຮົາຈະຫາຍໃຈແບບ ມັນຈະເຕັ້ນແຮ ງ ມັນຈະເຕັ້ນແຮງ ຕ້ອງນັ່ງໃຫ້ການຫາຍໃຈ ຫຼືວ່າຮ່າງກາຍເຮົານີ້ປັບໂຕເປັນປົກກະຕິກ່ອນຈັກໜ້ອຍໜຶ່ງ ແລ້ວຈັ່ງຄ່ອຍດື່ມນ້ຳ ນ້ຳກໍບໍ່ແມ່ນນ້ຳເຢັນອີກ ຕ້ອງເປັນນ້ຳປົກກະຕິເທົ່ານັ້ນ. ຄືເວລາ ອັນນີ້ເປັນນັກກິລາເນາະ ເວລາຊ້ອມບານເມື່ອຍໆ ອີ່ຫຍັງຊີ້ນະ ຫຼືວ່າໂຄ້ຊເພິ່ນໃຫ້ເຮົາແບບເຮັດອີ່ຫຍັງທີ່ມັນເມື່ອຍໆນະ ເວລາຢຸດປຶບ ໂຄ້ຊຈະບອກວ່າ ຢ່າກິນນ້ຳ ຫ້າມກິນນ້ຳ ບໍ່ໃຫ້ກິນນ້ຳ. ບາງຄົນກໍຈະບໍ່ເຂົ້າໃຈວ່າເປັນຫຍັງຄືບໍ່ໃຫ້ກິນນ້ຳ ໃຫ້ຮ່າງກາຍເຮົາປົກກະຕິກ່ອນ ໃຫ້ເຮົາເຊົາຫອບກ່ອນ. ແມ່ນ ຄືວ່າເພິ່ນໃຫ້ເຮົາໄປແລ້ວ ຢ່າງນັ້ນ ເມື່ອຍ ຈັ່ງຊີ້ນະ ເພິ່ນຢຸດປຶບ ເພິ່ນກໍບອກວ່າບໍ່ໃຫ້ກິນນ້ຳ ບໍ່ຟ້າວ ຊີ້ນະ ຕ້ອງໄດ້ຍ່າງ ຍ່າງ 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 ແລ້ວກໍມານັ່ງ ຫຼືວ່ານັ່ງເຊົາເມື່ອຍໃຫ້ຮ່າງກາຍເຮົາປົກກະຕິ. ຖືກຕ້ອງ ແລ້ວກໍບໍ່ໃຫ້ຢຸດແບບກະທັນຫັນອີກ ບໍ່ໃຫ້ຢຸດແບບກະທັນຫັນ ຕ້ອງແບບຄ່ອຍໆ ຄ່ອຍໆ ຄ່ອຍໆ ແລ້ວກໍຈົນຮ່າງກາຍເຮົາມາເປັນປົກກະຕິ ຈັ່ງຄ່ອຍດື່ມນ້ຳ. ກໍເວົ້າງ່າຍໆ ກໍຄືພະຍາຍາມສັງເກດຕົວເອງເວລາທີ່ເຮົາຢູ່ໃນອາກາດຮ້ອນວ່າຊັ້ນຊະ. ແມ່ນແລ້ວ ອອກໄປນອກຫຍັງກໍກາງຄັນຮົ່ມໄວ້ ເວລາຢູ່ກາງແດດກາງຄັນຮົ່ມ ເວລາອອກໄປຂ້າງນອກກໍຈະຊ່ວຍໄດ້ ຫຼືວ່ານຸ່ງເຄື່ອງທີ່ສາມາດລະບາຍອາກາດໄດ້ດີ ແລ້ວກໍທາຄຣີມກັນແດດເພື່ອປ້ອງກັນຜິວໜັງ ຖືໂຮງຖືຮົ່ມໄປ ຄັນຮົ່ມຄັນຮົ່ມວ່າຊັ້ນຊະ. ປະມານນັ້ນເນາະ ເພື່ອກໍຈະເປັນການປ້ອງກັນອາການ heat stroke ຫຼືວ່າເວລາອຸນຫະພູມຮ່າງກາຍຮ້ອນແຮງໆໄປ. ອັນນີ້ເຮົາເວົ້າເລື່ອງອາກາດຮ້ອນໄປລະ ບັດນີ້ເຮົາຈະມາສຳພາດພະນັກງານຂອງ AF ເຮົາ ເປັນຊ່ວງພິເສດ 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 ຂອງລາຍການ ເຮົາຈະມາຖາມ feedback ກ່ຽວກັບຊາວຮ້ອນ ແລ້ວກໍປີໃໝ່ລາວ ວ່າໃນງານຊາວຮ້ອນນີ້ນະ ທັງພະນັກງານເກົ່າ ແລະ ພະນັກງານໃໝ່ ໂດຍ ມີຄວາມເຂົ້າໃຈຢ່າງໃດກັບຊາວຮ້ອນ ແລະ ໄດ້ຫຍັງໄປ. ແລ້ວກໍຖາມເຖິງ ເອີ້ນວ່າ ຄວາມປະທັບໃຈກ່ຽວກັບງານປີໃໝ່ລາວເນາະ ວ່າປີໃໝ່ລາວປີນີ້ເປັນແນວໃດ ເປັນແນວໃດ. ຖ້າພ້ອມແລ້ວ ເຮົາໄປເບິ່ງພ້ອມໆກັນເລີຍ. ແລະນີ້ກໍເປັນແຂກຮັບເຊີນຄົນແລກທີ່ເຮົາຈະມາສຳພາດເພິ່ນເນາະ. ຂໍເຊີນແນະນຳຕົວເລີຍ. ເປີດໂຕ ເປີດໂຕຂອງເຮົາ. ຊື່ຫຍັງ? ຊື່ສຽງລຽງນາມ? ຊື່ ໄພວະນິດ ຄຸນນະວົງ ຊື່ຫຼິ້ນຊື່ກຸ້ງ. ຢູ່ ໂດຍ IT. ຢາກສອບຖາມວ່າ ໃນມື້ວັນທີ 4 ທີ່ເຮົາເຂົ້າຮ່ວມງານຊາວຮ້ອນຫັ້ນນະ ເຮົາເຂົ້າໃຈ ແລະ ເຮົາກໍໄດ້ເກັບຄວາມຮູ້ອີ່ຫຍັງແດ່ກັບບ້ານ? ແລກເລີຍກໍຄືຈະໄດ້ແນວທາງຂອງບໍລິສັດ ຕໍ່ຈາກຕົ້ນປີນີ້ໄປ ປະມານນີ້ ວ່າ ປະທານເພິ່ນວາງແຜນວ່າຈະໄປແນວທາງໃດ ເພີ່ມຫຍັງເຂົ້າມາ. ເຮົາຄິດວ່າເຮົາຈະໄຟຕິ້ງໄດ້ບໍ່? ໄດ້ເລີຍ ເພາະວ່າ One team fighting to success. ທາງເຮົາກໍຕ້ອງໄຟຕິ້ງຄືກັນ ເພື່ອກ້າວໜ້ານະ ໃຫ້ທັນແບບຍຸກທັນໂລກທັນສະໄໝ. ແລ້ວກໍເພາະວ່າເຮົາຈະດັນ together ນຳກັນ. ຂອບໃຈກຸ້ງຫຼາຍໆ. ເຮົາບໍ່ຊິບໍ່ໄປໄກ ຊິໄປຫາຜູ້ທີສອງເລີຍ. ຂໍສອບຖາມຊື່ສຽງຮຽງນາມກ່ອນ. ໂດຍ ສະບາຍດີ ຊື່ ພູຂັນ ໄຊຍະວົງສອນ ຫຼືວ່າຊື່ໂດເນາະ ຢູ່ພະແນກ IT and Software. ຢາກສອບຖາມວ່າມື້ທີ່ເຮົາໄດ້ເຂົ້າຮ່ວມງານທາວຮອນວັນທີ 4 ເດືອນ 4 ຫັ້ນນະ ເຮົາໄດ້ເກັບຄວາມຮູ້ ແລ້ວເຮົາກໍໄດ້ອີ່ຫຍັງໄປແດ່ ແລະ ເຂົ້າໃຈອີ່ຫຍັງແດ່? ໂດຍ ກໍໄດ້ຮູ້ເນາະວ່າຜົນສະຫຼຸບໃນປີທີ່ຜ່ານມາວ່າເປັນຈັ່ງໃດເນາະ ໄດ້ຮູ້ເຖິງຟີດແບັກບັນຫາຂອງແຕ່ລະທີມວ່າເຮົາເຮັດວຽກມັນເປັນຈັ່ງໃດ ໄດ້ຮູ້ຈຸດອ່ອນຈຸດດີຂອງແຕ່ລະການເຮັດວຽກຂອງແຕ່ລະພະແນກຫຍັງຊີ້ນະ. ໂດຍ ແລ້ວກໍຮູ້ວ່າແຜນພາຍໃນປີນີ້ເຮົາຊິສືບຕໍ່ເຮັດຫຍັງແດ່ ເຈົ້າ. ກໍຖືວ່າຄົບຖ້ວນ ຮູ້ວ່າແຕ່ລະພະແນກຫັ້ນມີຈຸດດີແນວໃດ ໂດຍ ແລ້ວກໍມີວຽກງານອີ່ຫຍັງທີ່ຍັງຄົງຄ້າງ ແລະ ຄົງຈະຕ້ອງພັດທະນາ ແລ້ວກໍສືບຕໍ່ພາຍໃນປີນີ້ ແລ້ວກໍປີໜ້າ ວ່າຊັ້ນຊະ. ອີກອັນໜຶ່ງ ຈີດຈາດ ຈີດຈາດ ຫຼັງຈາກເຮົາແລ້ວທາວຮອນໄປແລ້ວ ເຮົາມາລົງງານລ້ຽງປີໃໝ່ລາວປີນີ້ ຮູ້ສຶກຈັ່ງໃດ? ເຮົາປະທັບໃຈອີ່ຫຍັງແດ່? ຄັນຊິຕອບວ່າບໍ່ມ່ວນກໍຄືຊິບໍ່ຄືເນາະ ເພາະວ່າ ເພາະວ່າເພິ່ນເປັນລັອກເກີຢູ່ໃນເວທີເນາະ. ຄລິບມັນສະແດງອອກໄປແລ້ວເນາະ ມ່ວນ ມ່ວນ ມ່ວນຫຼາຍວ່າ ຖືວ່າປີໃໝ່ປີນີ້ກໍມ່ວນຫຼາຍເນາະ ທຸກຄົນເຮັດເຕັມທີ່ ໂດຍສະເພາະຂ້າພະເຈົ້າເອງ. ອີກສັກທ່ອນໜຶ່ງດູ ສັກທ່ອນ ສັກທ່ອນໜຶ່ງ ສັກທ່ອນໜຶ່ງ. ແລະຢ່າມາຈິຈະໃຫ້ມັນມາກໄປ ມັນຈະເປັນບ້າ ເລື່ອງເລັກຈະກາຍເປັນເລື່ອງໃຫຍ່. ນີ້ ຍັງຄ້າງຢູ່ ຍັງຄ້າງຢູ່. ປີໜ້າເຮົາຊິຫຼິ້ນຕັ້ງແຕ່ 8 ໂມງເຄິ່ງເລີຍ ເລີ່ມຕັ້ງແຕ່ 8 ໂມງເຊົ້າເລີຍ. ຈົບ 6 ໂມງແລງ ປະມານນັ້ນ. ຂອບໃຈຫຼາຍໆ. ສະບາຍດີ ຊື່ກອດ ຢູ່ພະແນກ IT. ກອດຊິລາ. ເຂົ້າມາຢູ່ AF ເຮົາໄດ້ຈັກມື້ ຈັກເດືອນ ຈັກປີແລ້ວ? ໂອ້ ທິດນີ້ເປັນທິດທີສີ່ລະ. ກໍຖືວ່າດົນເຕີບ ດົນເລີຍແຫຼະ. ມື້ນັ້ນໄດ້ເຂົ້າງານທາວຮອນຫັ້ນນະ ເຮົາໄດ້ເຂົ້າໃຈອີ່ຫຍັງແດ່ກ່ຽວກັບງານທາວຮອນ? ກໍໄດ້ຮູ້ວ່າແຕ່ລະທີມ ແຕ່ລະພະແນກຫັ້ນມີຈຸດອ່ອນຈຸດແຂງແນວໃດ ໂດຍສະເພາະແມ່ນພະແນກ IT ເນາະ ກໍໄດ້ຮູ້ຈຸດອ່ອນແລ້ວກໍມາປັບປຸງ ໄດ້ຮູ້ວ່າໂປຣເຈັກໃນປີນີ້ເພິ່ນຊິມີແຜນເຮັດຫຍັງແດ່ ແລ້ວກໍຜົນປະກອບການຂອງປີ 2025. ກໍຕົງຕາມຄອນເຊັບ ແມ່ນ One Team Fighting to Success ພ້ອມທີ່ຈະໄຟແລ້ວບໍ່ລູກ? ພ້ອມລະ ມາໂລດ. ເພິ່ນກໍໄຟ ເພິ່ນກໍຫຼິ້ນເກມປີໃໝ່. ເວົ້າທາວຮອນແລ້ວ ບັດນີ້ປີໃໝ່ ບັດນີ້ລະ ເປັນຈັ່ງໃດສຳລັບປີໃໝ່ ປີທຳອິດມັນ ປີທຳອິດທີ່ເຮົາເຂົ້າຮ່ວມ ບັນຍາກາດຄິດວ່າເປັນຈັ່ງໃດ? ບັນຍາກາດ ຮູ້ສຶກວ່າມ່ວນຊື່ນເຮຮາ ປະທັບໃຈວ່າຊ່ວງທີ່ຟຣີສະໄຕ ກໍຊິເປັນອ້າຍເພິ່ນຄືໄປຮ້ອງເພງ ຈິຈະ. ໄດ້ຍິນຂ່າວວ່າ IT ເຮົາມີຄົນໄປລັກນອນ. ກໍແມ່ນເພິ່ນ. ມັນເປັນຈັ່ງໃດລູກ? ອໍ ພັກຜ່ອນເດ້. ພັກຜ່ອນ. ມີວຽກມື້ຕໍ່ມາ. ເພິ່ນເອີ້ນວ່າມີສະຕິໃນການກິນ. ເຫັນບໍ່ ເຮົາກິນເມົາແລ້ວເຮົາກໍຕ້ອງແບບ ແມ່ນ ຢຸດ ຢຸດ ເພິ່ນບໍ່ຝຶກ. ຂອບໃຈຫຼາຍໆ. ຂ້າພະເຈົ້າເນາະ ຊື່ກະຕ່າຍເນາະ ຊຶ່ງມາຢູ່ ເລີ່ມງານຢູ່ພະແນກຈັດຕັ້ງປະຕິບັດໂຄງການເນາະ ຄືຕຳແໜ່ງກໍຄືເປັນ Head ຂອງ Operation Division ເນາະ ເຊິ່ງມາເລີ່ມງານຕັ້ງແຕ່ເດືອນ ໜ້າຈະແມ່ນ February ເນາະ ຮອດປັດຈຸບັນນີ້ປະມານ 2 ເດືອນ 2 ເດືອນປາຍ ເຈົ້າ ເຂົ້າ 3 ເດືອນແລ້ວ. ໃນມຸມມອງຂອງຂ້າພະເຈົ້າເນາະ ຄິດວ່າສິ່ງແລກຂຶ້ນມາເວົ້າເລື່ອງກໍຄືເຮົາໄດ້ເຫັນວິໄສທັດກວ້າງຂຶ້ນເນາະ ແລ້ວກໍແຜນໃນອະນາຄົດທີ່ວ່າປະທານຢາກໃຫ້ສຸມໃສ່ຫຍັງ ແລະ ສິ່ງທີ່ເຮົາຕ້ອງປັບປຸງແມ່ນຫຍັງເນາະ. ອັນນັ້ນເປັນ key point take away ທີ່ເຮົາຕ້ອງມາປັບປຸງເນາະ ໃນເລເວລຂອງຝ່າຍ ແລ້ວກໍເລເວລຂອງພະແນກໂດຍເຈົ້າ. ເປັນຈັ່ງໃດປີໃໝ່ລາວປີນີ້ມ່ວນບໍ່? ໂອ້ ຮູ້ສຶກວ່າມ່ວນແຮງເນາະເຈົ້າ ໂດຍສະເພາະອາຫານການກິນກໍເຕັມທີ່ເລີຍ ທັງຂອງຫວານ ຂອງຄາວ ຄົບຊຸດເບິດເລີຍເຈົ້າ. ຖືວ່າ ເບຍເຮົາໄດ້ເປັນຈັ່ງໃດ? ກະເບຍຮູ້ສຶກວ່າຫຼາຍແຮງເນາະ ກະເຕັມຄາຣາເບວເລີຍເຈົ້າ. ປະທັບໃຈຊ່ວງໃດສຸດໃນປີໃໝ່ລາວເຮົາ? ປະທັບໃຈຕອນເຕັ້ນເນາະ ເພາະວ່າຮູ້ສຶກວ່າຫຼາຍໆພະແນກທີ່ບໍ່ເຄີຍລົມກັນເນາະ ກະໄດ້ ຫຼັງຈາກຄົນທີ່ວ່າມີແອລກໍຮໍໄປແລ້ວ ກະເຮັດໃຫ້ມີຄວາມກ້າໜຶ່ງເນາະ ກະໄປຫາພະແນກອື່ນ ໄປເຕັ້ນຮ່ວມພະແນກອື່ນ ຊຶ່ງໄດ້ແບບໄດ້ເລີ່ມການສື່ສານ ໄດ້ຮູ້ຈັກກັນຫຼາຍຂຶ້ນໂດຍ. ຕອນນີ້ເຮົາກໍຢູ່ກັບອ້າຍໃຫຍ່ເນາະ ອ້າຍໃຫຍ່ສຸດເດ້. ເຮົາຊິມາຖາມເຖິງມື້ທາວຮໍທີ່ເຮົາຈັດຂຶ້ນໃນວັນທີ 4 ເດືອນ 4 ອ້າຍໄດ້ເຂົ້າຮ່ວມບໍ່ເຈົ້າ? ໂດຍ ໄດ້ເຂົ້າຮ່ວມໂດຍ. ມື້ນັ້ນແຕ່ງຊຸດຫຍັງມາເນາະ? ຊຸດສະເກມ ຊຸດຂັບລົດສະເກມ. ເປັນ ໄບເກີ ລົດປະຈຳຕຳແໜ່ງເພິ່ນເດ້ ຂ້າມຕະຫຼອດເລີຍ. ຄັນໃຫຍ່ກວ່າໝູ່ ແຕ່ວ່າຄອກລົດນະ. ແຕ່ວ່າອ້າຍລອງຍົກຂ້າມວີໂກ້ ຍົກບໍ່ຂ້າມເວີຍ. ເນາະ ໜ້າຊາເນາະ. ຢາກຖາມອ້າຍບິນລີວ່າ ມື້ທາວຮໍຫັ້ນນະ ອ້າຍບິນລີໄດ້ເຂົ້າໃຈ ແລ້ວກະໄດ້ຫຍັງໄປແດ່ຈາກງານທາວຮໍໃນຄັ້ງນີ້? ຫຼັກໆແລ້ວແມ່ນອ້າຍໄດ້ເຫັນເຖິງວ່າປີຜ່ານມາເຮົາເຮັດປະສົບຜົນສຳເລັດຫຍັງແດ່ເນາະ ເຮົາເຫັນຈຸດອ່ອນຫຍັງແດ່ທີ່ເຮົາຕ້ອງປັບປຸງພະແນກເຮົາ ແລ້ວກະຈະເຫັນທິດທາງຂອງປະທານເນາະ ເລື່ອງໂຄງການໂຕ EV Charge ຫັ້ນ ແລະ ເຊິ່ງວ່າເປັນໂຄງການລະດັບຊາດ ແລ້ວກະຫຼາຍໆໂຄງການທີ່ສຳຄັນເນາະ ໃນແຜນຂອງການປະຕິບັດໃນປີ 2026 ນີ້. ໂດຍ ງານທາວຮໍໄປແລ້ວ ບາດນີ້ ໂດຍ ງານປີໃໝ່ເດ ອ້າຍເປັນຈັ່ງໃດ? ຮູ້ສຶກປະທັບໃຈອີ່ຫຍັງໃນງານນີ້ແດ່? ປະທັບໃຈວ່າໄດ້ເຫັນຫຼາຍໆພະແນກ ຫຼາຍໆ BU ມາຮ່ວມກັນເນາະ ບໍ່ວ່າຊິເປັນງານບາສີ ອາເຈນດາຕ່າງໆ ການອາຫານກະແຊບ ເບຍກະຫຼາຍ ແຕ່ວ່າອ້າຍກິນບໍ່ໄດ້ຫຼາຍມື້ນັ້ນ. ບໍ່ຄຸ້ມຊ້ຳເນາະ. ແຕ່ວ່າອ້າຍເຫັນເກມໜຶ່ງ ອ້າຍຢາກຫຼິ້ນຢູ່ ໄອ້ໂຕມອບຄວາມສຸກຫັ້ນນະ. ເກມສົ່ງແປ້ງ. ແມ່ນບໍ່? ອ້າຍຢາກມອບນ້ຳໃຫ້ຢູ່ໃນເນື່ອງໃນສົງການຫັ້ນນະ ນ້ຳບວກກັບແປ້ງ ຄືຊິມ່ວນ. ປີໜ້າ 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 ສົ່ງເສື້ອໃຫ້ບິນລີ. ໂອເຄ ສົ່ງເສື້ອໃຫ້ບິນລີ. ໂອເຄ ກຽມເດີ ໂອເຄ ກຽມເດີປີໜ້າ. ໂດຍ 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 ໂດຍ. ລັອກມົງທີໜຶ່ງໄວ້ໃຫ້. ສຳລັບມື້ນີ້ກໍຂອບໃຈບິນລີຫຼາຍໆ. ສະບາຍດີອ້າຍຄຳມີ. ສະບາຍດີ ສະບາຍດີ. ແນະນຳຊື່ສຽງຮຽງນາມພິທີກອນເຮົາກ່ອນ. ອີກຄັ້ງໜຶ່ງ ສຳລັບໃຜທີ່ຍັງບໍ່ຮູ້ຈັກ. ໂດຍ ຄຳມີ ສີປະເສີດ ຈາກພະແນກ BD ເດີ. ເປັນພິທີກອນ. ແມ່ນ ເປັນເວລາຂອງເຮົາ. ຮ່ວມກັບພວກນ້ອງໆຫັ້ນແຫຼະ. ໂດຍ ສຸດມ່ວນ. ຖືກຕ້ອງ. ຂໍຖາມຄຳມີກ່ອນ ໄດ້ຂຶ້ນໄປເຂົ້າທາວຮໍມາກ່ອນ ໂດຍ ກ່ອນບໍ່ ກ່ອນທີ່ຈະລົງມາ? ແມ່ນໆ ຂຶ້ນ ຂຶ້ນ. ໂອເຄ ຂໍຖາມເນາະວ່າ ສຳລັບງານທາວຮໍນີ້ ເຮົາປະທັບໃຈຫຍັງແດ່ ແລ້ວກະເຮົາໄດ້ຫຍັງຈາກງານທາວຮໍໃນມື້ນັ້ນແດ່? ແນ່ນອນເນາະ ປະທັບໃຈ ເພາະວ່າທາວຮໍກະເວົ້າເຖິງ ບໍ່ວ່າຈະເປັນເລື່ອງຂອງ performance ເວົ້າເລື່ອງຂອງແນວທາງຕ່າງໆເນາະ ຂອງໃນປີນີ້ນຳ ວ່າເຮົາຈະປະຕິບັດໄປແນວທາງໃດ ແລ້ວກະຍັງໄດ້ບອກ ໄດ້ແລກປ່ຽນຄຳຄິດເຫັນກັນແລະກັນ. ໂຕນີ້ແມ່ນມັກທີ່ສຸດເລີຍ. ໂດຍ ໂດຍ ແລ້ວສຳລັບງານປີໃໝ່ລາວຂອງເຮົານີ້ ປີນີ້ເປັນຈັ່ງໃດ? ປີທຳອິດເນາະ ທີ່ວ່າຮ່ວມກັບ AMM ເຮົາ. ທັງທາວຮໍ ທັງປີໃໝ່ລາວ ມັນປີທຳອິດເບິດເລີຍ. ໂດຍ ບອກເລີຍວ່າມ່ວນສຸດໆ. ພວກເຈົ້າເຕັ້ນສ່ຳໃດ ອ້າຍກໍເຕັ້ນສ່ຳນັ້ນແຫຼະ. ໄດ້ຍິນຂ່າວວ່າໄປມອມເຂົາເຈົ້າວ່າ ຖືກເຂົາມອມນຳຕິບໍ? ແຕ່ວ່າເຮົາໄດ້ລາມື້ໜຶ່ງນະ. ແມ່ນແຫຼະ. ອາໄຫຼ່ຫຼຸດ ອາໄຫຼ່ ອາໄຫຼ່ຊຳຫຼຸດ ອາໄຫຼ່ຊຳຫຼຸດ ເຕັ້ນຫຼາຍ ຄວນເລີຍເນາະ ຄັນແບບອັນນັ້ນວ່າ maintenance ຈຳເປັນອີ່ຫຼີສຳລັບພວກເຮົາ. ໂອເຄ ກໍຫວັງວ່າດຽວປີໜ້າເຮົາຊິໄດ້ ໂດຍ ຕາມເຈົ້ານຳກັນອີກ. ແນ່ນອນ. ສຳລັບງານປີໃໝ່ລາວ ເກົ່າອີກ ແລ້ວເປັນພິທີກອນອີກເນາະ ຖ້າເພິ່ນເລືອກ. ໂອເຄ ເຂົ້າໃຈ ຄຳມີຫຼາຍ ເດີ ຂອບໃຈ ຂອບໃຈ ຂອບໃຈ. ສະບາຍດີ ເອື້ອຍຕຸ້ຍເດີ Systematic ພະແນກບັນຊີການເງິນ. ສຳລັບງານທາວຮໍເນາະ ຈາກທີ່ໄປຟັງມາແລ້ວ ເຮົາໄດ້ຫຍັງແດ່ຈາກງານທາວຮໍໃນມື້ນັ້ນ? ໂດຍ ຈາກງານມື້ນັ້ນເນາະ ສິ່ງທີ່ໄດ້ກໍຄື ເຮົາໄດ້ຮູ້ວ່າເຮົາເຮັດອີ່ຫຍັງ success ໃນປີ 2025 ແລ້ວເຮົາກໍຮູ້ວ່າ 2026 ເຮົາຊິໄດ້ເຮັດອີ່ຫຍັງ. ເຮົາຈະໄດ້ຮູ້ vision ຂອງ CEO ຄືປະທານຊາຍ ເພິ່ນກໍຈະບອກວ່າ vision ຂອງເຮົາແມ່ນອີ່ຫຍັງ, ເຮົາຈະເບິ່ງວິກິດໃຫ້ເປັນໂອກາດ. ຄືຕົວຢ່າງ ປັດຈຸບັນນີ້ສົງຄາມກະທົບເຮົາຫຼາຍເລື່ອງນ້ຳມັນເນາະ, ເຮົາກໍຈະມີໂອກາດວ່າເຮົາຊິເຮັດ EV truck ອອກມາ, ເຊິ່ງປະເທດລາວຍັງບໍ່ມີໃຜເຮັດ, ທາງເບື້ອງຂອງເຮົາເຮັດ, ຖ້າເຮົາເຮັດໄດ້ກໍຈະເປັນແຖວໜ້າຂອງວົງການນີ້. ໂດຍ ແລ້ວກໍທາງເບື້ອງຂອງມາດາມກໍໄດ້ໃຫ້ຂໍ້ຄິດຂອງເຮົາວ່າເຮົາຫັ້ນມີຈຸດອ່ອນຈັ່ງໃດໃນປີ 2025 ແລະ 2026 ເຮົາຊິປັບປຸງອີ່ຫຍັງ. ຖ້າພະນັກງານເຮົາທຸກຄົນເກັບຂໍ້ຄິດນີ້ໄປຄິດ, ຄິດວ່າປີ 2026 ເຮົາຈະບູມໄປນຳກັນ, ເພາະວ່າເຮົາຮູ້ແລ້ວວ່າຈຸດອ່ອນຂອງເຮົາແມ່ນອີ່ຫຍັງ, ຈຸດບອດແມ່ນອີ່ຫຍັງ, ເຮົາຈະໄດ້ປິດ ແລ້ວເຮົາກໍຈະໄດ້ໄປແນວທາງຂອງວິໄສທັດຂອງປີ 2026. ໂດຍ ແລ້ວເຮົາກໍຈະໄດ້ fighting to success ນຳກັນ. ໂອເຄ ແລ້ວທາວຮໍແລ້ວບັດນີ້ ປີໃໝ່ລາວ ລົງມາລຸ່ມບັດນີ້ ປີໃໝ່ລາວ ເປັນຈັ່ງໃດ ມ່ວນບໍ່ປີໃໝ່ລາວ? ມ່ວນ ມ່ວນຫຼາຍ ແລ້ວເຊື່ອວ່າ BU ອື່ນກໍຈະມ່ວນຄື Systematic. ໂດຍ ມື້ນັ້ນ Systematic ບໍ່ມີໃຜນັ່ງຕັ່ງເລີຍ. ໂດຍ ແນ່ນອນ ເພາະວ່າຍ່າງກາຍບໍ່ໄດ້ເລີຍ ລັອກຄໍເຮົາຕະຫຼອດ. ແມ່ນ ແລ້ວກໍຜູ້ບ່າວທີ່ວ່າມາຫ້ອງນ້ຳກໍຈະຮູ້ ເພາະວ່າ Systematic ລອຍຈັບແກ້ມນຳ. ໂດຍ ຕາຍລະ. ໂອເຄ ດຽວຂໍສອບຖາມເອື້ອຍຕຸ້ຍເນາະ ສຳລັບງານປີໃໝ່ລາວ ເຮົາປະທັບໃຈຫຍັງແດ່ໃນປີໃໝ່ລາວມື້ນັ້ນ? ໂດຍ ໂດຍ ຖ້າທຽບກັບປີຜ່ານໆມາເນາະ ເອື້ອຍຄິດວ່າປີນີ້ເຮັດໄດ້ດີຫຼາຍ ໂດຍສະເພາະທີມງານ organizer ຂອງເຮົາ ເລື່ອງເວລາ ອັນນີ້ມັນຄືຈຸດທີໜຶ່ງເລີຍທີ່ເບິ່ງໄດ້. ປີນີ້ຮູ້ສຶກວ່າມີເວລາມ່ວນຊື່ນຫຼາຍຂຶ້ນ. ກໍແນ່ນອນຢູ່ແລ້ວເນາະ ເພາະວ່າ ເຫັນ systematic ເພິ່ນກໍຄືເຕັ້ນຕັ້ງແຕ່ເລີ່ມຈົນຈົບ. ແມ່ນ ມ່ວນແຮງ ແລ້ວເອື້ອຍກໍເຊື່ອວ່າ BU ອື່ນກໍມ່ວນຄືກັນ ໂດຍສະເພາະແມ່ນອັນ MC ເດີ ເອື້ອຍບໍ່ຮູ້ວ່າໄດ້ inspiration ມາຈາກໃສ ເປົ່າໝາກຫວີດ ຫວີດ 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 ຢູ່ຕະຫຼອດ ໂດຍ ແລ້ວກໍກະໂປງເພິ່ນເປັນທີ່ໂດດເດັ່ນຂອງໝູ່ຢູ່ໃນງານ ໂດຍ. ອ້າວ ກໍຄືວ່າຊິບໍ່ເດັ່ນລະໄດ໋ ມື້ນັ້ນນະກໍຍັງເດັ່ນຢູ່. ໂອ້ຍ ມັນພາກະໂປງໃຫຍ່ກ່ອນໝູ່ເນາະ ຢູ່ໃນງານມື້ນັ້ນ. ໃຜແຍ່ງຊີນເພິ່ນໄດ້ໂຕນີ້ນະ. ໂອເຄ ກໍຂໍຂອບໃຈຕຸ້ຍຫຼາຍໆເດີ. ໂດຍ ສະບາຍດີ ເອື້ອຍຊື່ນີເດີ ຢູ່ Systematic. ເມື່ອໄດ້ເຂົ້າຮ່ວມງານ town hall ເນາະ ກໍໄດ້ຟັງວິໄສທັດຂອງທ່ານ Chairman ແລ້ວກະເອື້ອຍມັກຄຳແນະນຳຂອງທ່ານ CEO ທີ່ວ່າເຮົາຄວນຈະປັບໂຕແນວໃດໃນການເຮັດວຽກ ເພາະວ່າເວລາເຮັດວຽກກັບຄົນກໍຄືແມ່ນເປັນສິ່ງທີ່ຍາກຫຼາຍ ການສື່ສານ ຫຼືວ່າອີ່ຫຍັງ ຕ້ອງໄດ້ປັບໃນສ່ວນນີ້ຕື່ມ ເອື້ອຍຄິດວ່າ ໂດຍ ດັ່ງທີ່ທ່ານ CEO ເພິ່ນແນະນຳ. ແມ່ນ. ສິ່ງທີ່ປະທັບໃຈທີ່ສຸດໃນງານລ້ຽງປີໃໝ່ ທີ່ຈິງກໍປະທັບໃຈເກືອບທຸກຢ່າງ. ອາຫານກະແຊບປີນີ້ ໂດຍ ວົງດົນຕີກະມ່ວນ. ສ່ວນວ່າກິດຈະກຳກະຍັງມີຢູ່ຄືເກົ່າ ແຕ່ກະຍັງມ່ວນຢູ່ຄືເກົ່າ. ໂດຍ ກໍຖືວ່າປະທັບໃຈໝົດທຸກສິ່ງທຸກຢ່າງໃນງານ ວ່າຊັ້ນຊະ. ປີນີ້ກໍຄືດີ ໂດຍເລີດ ແມ່ນບໍ່? ຊັບເຈນຊີກໍຄືເລີດ. ເລີດ ເລີດເລີຍລະ ເລີດເລີຍລະ ເພາະປີນີ້ກະເທີຍຈັດເດ້ ມັນບໍ່ເລີດບໍ່ໄດ້ ເປັນປີແລກ ປັງປຸລິເຢເລີຍ. ເຂົ້າໃຈຫຼາຍໆ. ໂດຍ ສະບາຍດີ ຊື່ມະນີວັນ ຢູ່ພະແນກ HR. ຫຼືວ່າເພິ່ນຮູ້ຈັກນາມເພິ່ນແມ່ນເອື້ອຍໝີນ້ອຍ. ເອື້ອຍໝີນ້ອຍເນາະ ກໍເອີ້ນໄດ້ວ່າເປັນຜູ້ຊ່ວຍໃນຈັດງານເຮົານຳໃນປີໃໝ່ລາວປີນີ້. ຂໍຖາມເອື້ອຍໝີນ້ອຍແດ່ວ່າ ປະທັບໃຈຫຍັງແດ່ໃນການ ເອີ້ນວ່າຈັດງານປີໃໝ່ລາວ ແລ້ວກະໄດ້ຮ່ວມງານປີໃໝ່ລາວໃນປີນີ້? ການຈັດງານເນາະ ກໍຖືວ່າທຸກຢ່າງກໍດຳເນີນໄປດ້ວຍດີ. ແລ້ວກະຄືທຸກໆປີເນາະ ກໍຄືມີຄວາມມ່ວນຊື່ນໃນການສະເຫຼີມສະຫຼອງຫັ້ນແຫຼະ ປີໃໝ່ຄືທຸກໆປີ. ແລ້ວກະເປັນປີທີ່ວ່າມີຄວາມໝາຍຄວາມສຳຄັນຄືທຸກໆປີຄືກັນ. ຕັ້ງແຕ່ມື້ກ່ອນທີ່ວ່າຈະມີການຈັດງານເນາະ ກໍຍັງໄດ້ມີການເອົາພະເນາະ ໂດຍ ລົງມາຫົດສົງ ໂດຍ ອັນເຊີນເພິ່ນມາຫົດສົງ ແລ້ວກະໄດ້ມີໂອກາດໄດ້ໄປເຂົ້າຮ່ວມພິທີຕອນນັ້ນນຳ ໂດຍ ທາງ ປະທານ ປະທານ ເຈົ້າ. ແມ່ນລະ ແລ້ວກະໃນມື້ຕໍ່ມາກໍຄືມື້ກິນລ້ຽງເນາະ ໂດຍ ກໍຄືຈັດໜັກຈັດເຕັມເລີຍ. ພວກເຮົາກະ ປີນີ້ເປັນຈັ່ງໃດ? ເຮົາກໍຊ່ວຍເຫຼືອກັນໃນການຈັດກິດຈະກຳອີ່ຫຍັງຕ່າງໆເນາະ ແລ້ວກະເວລາກິນຫຼິ້ນອີ່ຫຍັງເຮົາກໍເຕັມທີ່ຄືກັນ. ທັງອາຫານ ເຄື່ອງດື່ມເນາະ ແລ້ວກະກິດຈະກຳກໍຖືວ່າດີມ່ວນ ພໍດີພໍງາມເລີຍປີນີ້. ປີນີ້ກໍຄືຈົບລົງດ້ວຍດີ ແລ້ວກໍງານກໍອອກມາດີວ່າຊັ້ນຊະ. ຫວັງວ່າຈະປະທັບໃຈພະນັກງານຫຼາຍໆຄົນສຳລັບປີໃໝ່ລາວໃນປີນີ້. ແລ້ວກໍຂອບໃຈເອື້ອຍໝີນ້ອຍນຳທີ່ເປັນສ່ວນໜຶ່ງໃນການຈັດງານນີ້ກັບທາງ HRIF ຊັ້ນຊະ. ຄັນບໍ່ມີ HRBU ພວກເຮົາກໍຄືຊິຈັດອອກມາບໍ່ໄດ້ດີຂະໜາດນີ້. ຖືກຕ້ອງ. ໂດຍ ຍິນດີເລີຍ ຍິນດີ. ກໍຫວັງວ່າປີໜ້າດຽວເຮົາຈະໄດ້ຮ່ວມງານນຳກັນອີກ. ເຈົ້າ. ໂອເຄ ຂອບໃຈແມ່ນ້ອຍຫຼາຍ. ໂດຍ ໂດຍ ເຮົາຊື່ວ່າໄຊເນາະ ຢູ່ພະແນກກົດໝາຍ ແລະ ເກັບກູ້ໜີ້ສິນ ຫຼືວ່າຢູ່ໃນເຄືອຂອງພະແນກເຄຣດິດຂອງທະນາຄານ BIC ເຈົ້າ. ມາຢູ່ BIC ເຮົານີ້ດົນປານໃດແລ້ວ? ປະມານ 6 ເດືອນ. ປະມານ 6 ເດືອນແລ້ວ. ແລ້ວມື້ນັ້ນກໍໄດ້ເຂົ້າຮ່ວມປີໃໝ່ລາວເນາະ ແມ່ນບໍ່? ໂດຍ ໂດຍ. ເພາະວ່າຕຳຈອດນຳກັນຢູ່. ຈື່ໄດ້ ຈື່ໄດ້. ຂໍສອບຖາມນ້ອງໄຊເນາະ ວ່າປະທັບໃຈຫຍັງແດ່ສຳລັບງານປີໃໝ່ລາວໃນມື້ນັ້ນ? ໂດຍ ສຳລັບສ່ວນຕົວແລ້ວເນາະ ກະໃນການຈັດງານນັ້ນກະມ່ວນຊື່ນຫຼາຍ ແລ້ວກະໂດຍ ມີຫຼາຍຄົນ ແລ້ວກະມ່ວນຊື່ນນຳກັນ ກິດຈະກຳເຊັ່ນວ່າ ການຫຼິ້ນເກມບໍ ການເປີດເພງ ຫຼືຫຍັງກະມ່ວນເລີຍ. ນ້ອງອາຕີ ສະບາຍດີ ຈາກທີມບັດເຈັດ. ແລ້ວກະອິນເສີດຄລິບເພິ່ນເຕັ້ນມານະ. ເພິ່ນມາໃນອັນລຸກຮ່າງທອງເດ້. ຮ່າງທອງຂອງສັນ. ເປັນຈັ່ງໃດເນາະຮ່າງທອງ? ກະຮູ້ສຶກດີ ຮູ້ສຶກເມື່ອຍພ້ອມ ເຈັບແອວໜ້ອຍໜຶ່ງ. ເພາະເພິ່ນແອ່ນໃຫ້ແອ່ນວ່າເດ້ມື້ນັ້ນນະ. ເປັນຈັ່ງໃດສຳລັບງານປີໃໝ່ລາວໃນມື້ນັ້ນ ຮູ້ສຶກປະທັບໃຈຫຍັງແດ່? ປະທັບໃຈ ກະຮູ້ສຶກວ່າປະທັບໃຈຫຼາຍຢ່າງເລີຍ ຫຼັກໆແມ່ນຂອງກິນເນາະ ກະໄດ້ກິນຫຼາຍຢ່າງ ກະມີສີສັນຫຼາຍຢ່າງກັບໝູ່ເພື່ອນ ມີວົງດົນຕີ ກະຮູ້ສຶກຄຶກຄື້ນ. ໂດຍ ອັນນັ້ນເປັນປີທຳອິດຂອງນ້ອງອາຕີເນາະ. ແມ່ນ. ມາແລ້ວກະມ່ວນເລີຍເດ້. ມາແລ້ວກະແຈ້ງເກີດເລີຍ. ແຈ້ງເກີດເລີຍເດ້. ກະບໍ່ທຳມະດາ. ເພິ່ນຟ້ອນລຳຖວາຍຢູ່ໜ້າເວທີເດ້. ລຳຖວາຍໜ້າເວທີເລີຍ. ກະຖືວ່າເພິ່ນກະໄດ້ເຂົ້າຮ່ວມເປັນປີແລກ ແລ້ວກະເປັນປີທີ່ເພິ່ນປະທັບໃຈເລີຍ ມາແລ້ວກະຄືມ່ວນເລີຍວ່າຊັ້ນຊະ. ກໍຕ້ອງຂໍຂອບໃຈນ້ອງອາຕິນຫຼາຍ. ຂອບໃຈ. ໂດຍ ເຈົ້າ ສະບາຍດີເນາະ ກະເຮົາເອງກະມີຊື່ວ່າທ້າວ ສີສະຫວາດເນາະ ຫຼືເອີ້ນຊື່ຫຼິ້ນໂອເລກໍໄດ້ເນາະ. ເຮົາມາຈາກພະແນກບັນຊີ ແລະ ບັດເຈັດ. ໂດຍ. ອໍ ລູກພີ່ເບນອີກແລ້ວ. ລູກພີ່ເບນອີກແລ້ວ. ຂໍສອບຖາມໄດ້ເນາະວ່າ ເຮົາເຂົ້າມາຢູ່ AF ເຮົານີ້ໄດ້ປະມານຈັກເດືອນແລ້ວ? ເຮົາເລີ່ມເຂົ້າວຽກກະປະມານເດືອນນີ້ກະເປັນເດືອນ 3 ເດືອນປາຍແລ້ວ. ອໍ ປະມານ ກໍຖືວ່າຍັງໃໝ່. ໂອເຄ ເພື່ອຈະໄດ້ໃຫ້ອັນປະທານເຮົາເຫັນໜ້າເຫັນຕາ. ໂອເຄ ຂໍສອບຖາມໄດ້ວ່າ ມື້ວັນທີ 4 ທີ່ຜ່ານມາເນາະ ງານທາວຮອລ ແລ້ວກໍປີໃໝ່ລາວ. ອໍ ໂດຍສຳລັບໃນຕົວເຮົາເອງເນາະ ເຮົາກະມີຄວາມເຂົ້າໃຈໃນເລື່ອງປະທານເນາະ ແລະ ຜູ້ອຳນວຍການເນາະ ເພິ່ນກະບັນຍາຍໃນເລື່ອງພາບລວມເນາະ ຂອງພາຍໃນຂອງຫ້ອງການຂອງບໍລິສັດ ວ່າທີ່ໄປທີ່ມາເປັນແບບໃດເນາະ ເລື່ອງການດຳເນີນວຽກ ແລະກະການຕິຊົມຂອງບັນດາແຕ່ລະພະແນກເນາະ ວ່າເປັນແບບໃດແດ່ ແລະເຮົາຄວນປັບປຸງຈຸດໃດແດ່ເນາະ. ເຮົາກໍເລີຍເຮັດໃຫ້ເຮົາຮູ້ວ່າ ອໍ ເຮົາຄວນປັບປຸງຈຸດນີ້ເນາະ ເພື່ອຈະມີການອັບເດດສຳລັບຕົວເຮົາຕໍ່ໄປ. ໂດຍ. ໂອເຄ ທາວຮອລໄປແລ້ວ ບັດນີ້ປີໃໝ່ລາວເປັນຫຍັງ ມ່ວນບໍ່ປີໃໝ່ລາວ? ໂອ້ ກະ ໂອ້ ບໍ່ຢາກຈະບັນຍາຍເນາະ ກະເວົ້າທາງວ່າ ປະມານນັ້ນ ກະວ່າຫຼາຍເຕີບເນາະ. ກິນຫຼາຍບໍ່ ວັນນັ້ນກິນຫຼາຍບໍ່ ທັງເບຍທັງອາຫານ? ໂອ້ ກະຫຼາຍຢູ່ເດ້. ສຸດໆເລີຍເນາະ. ສຸດໆເລີຍ. ແລ້ວເຮົາປະທັບໃຈອີ່ຫຍັງໃນງານປີໃໝ່ ແບບພາກສ່ວນທີ່ເຮົາປະທັບໃຈໃນງານປີໃໝ່ແມ່ນຫຍັງ? ອໍ ໂດຍ ສ່ວນຫຼາຍກະຈະເປັນເລື່ອງການຄວາມມ່ວນຊື່ນເນາະ ສັງສັນໂອ້ລົມກັບທີມງານຫຼາຍໆຄົນເນາະ ເພາະວ່າຈະຢູ່ຫຼາຍໆພະແນກເນາະ ເຮົາກະໄດ້ຮ່ວມມືຢູ່ຫຼາຍໆພາກສ່ວນຫັ້ນນະ. ກໍເອີ້ນໄດ້ວ່າເປັນໂອກາດດີທີ່ວ່າຈະໄດ້ທຳຄວາມຮູ້ຈັກກັນຫຼາຍຂຶ້ນເນາະ ເວລາເຮັດວຽກເຮັດງານໃນຄັ້ງຕໍ່ໆໄປກໍຈະໄດ້ແບບສະໜິດກັນຫຼາຍຂຶ້ນ ເຮັດວຽກກັນງ່າຍຂຶ້ນ ວ່າຊັ້ນຊະ. ໂອເຄ ຂອບໃຈໂອເລຫຼາຍໆເດີ. ຂ້າພະເຈົ້າເອງຊື່ ທອງຄຳ ໄຊຍະລາດ ຊື່ຫຼິ້ນຊື່ອັດເນາະ ໂດຍຢູ່ Office of CEO ໂດຍ. ລາຍອັດກໍເປັນພາກສ່ວນໜຶ່ງ ແລ້ວກໍເປັນພາກສ່ວນຫຼັກເລີຍໃນການຈັດງານທາວຮອລ ແລະ ງານປີໃໝ່ໃນຄັ້ງນີ້ເນາະ. ເຮົາຢາກຖາມອ້າຍອັດວ່າ ປີນີ້ຫັ້ນນະ ເຮົາຮູ້ສຶກປະທັບໃຈອີ່ຫຍັງແດ່ກ່ຽວກັບການຈັດງານ ແລ້ວກະບັນຫາທີ່ເຮົາເຄີຍເຈີອີ່ຫຍັງຊີ້ຫັ້ນນະ ມັນເປັນຈັ່ງໃດ? ໂດຍ ກ່ອນອື່ນໝົດປະທັບໃຈອ້າຍນ້ອງໃນອອບຟິດເຮົາ ພວກເຮົານີ້ແຫຼະ ມີທີມ HR ມີທີມຈັດຊື້ ແລ້ວກະຫຼາຍໆພະແນກທີ່ ໂດຍ ຊ່ອຍວຽກກັນເນາະ. ດ້ວຍຄວາມວ່າພີ່ພົນເປັນຜູ້ນຳພາເຮັດວຽກທີ່ດີ ແລ້ວກະແຈກຢາຍໜ້າວຽກໄດ້ລົງໂຕຫຼາຍ ເຊິ່ງຄວາມຫຍຸ້ງຍາກຂອງເຮົາກະເປັນເລື່ອງເລັກໆນ້ອຍໆ ທີ່ວ່າບໍ່ໄດ້ເປັນບັນຫາ ເອົາແທ້ວ່າ ສ່ວນເລື່ອງປະທັບໃຈແມ່ນບັນດາ SVP ແລ້ວກະໄດເຣັກເຕີຂອງແຕ່ລະພະແນກຂຶ້ນມາຮ້ອງເພງເນາະ ໂດຍສະເພາະທ່ານລັດຕະນະມະນີ. ໂອ້ ເພິ່ນຮ້ອງເພງນີ້ທຸກຄົນຂຶ້ນໄປຟ້ອນມ່ວນຫຼາຍ ແລ້ວກະທ່ານດິລິບເນາະ ດິລິບກໍຮ້ອງເພງມ່ວນຫຼາຍ ສ່ວນພີ່ພົນເປັນຜູ້ທີ່ບິວພະນັກງານທຸກຄົນຂຶ້ນມາເຕັ້ນ ຮ້ອງເພງແສງສຸດທ້າຍ ແມ່ນ ມ່ວນ ມ່ວນ ປີນີ້ມ່ວນຫຼາຍ ສາມັກຄີ ອາຫານແຊບ ທຸກຢ່າງມ່ວນ ທຸກຄົນສາມັກຄີ ໂດຍ. ສຸດທ້າຍເນາະ ຢາກຝາກໃຫ້ອ່ານເນາະ ຝາກເຖິງນ້ອງໆພະນັກງານທີ່ວ່າເຂົ້າມາໃໝ່ເນາະ ວ່າເຮັດແນວໃດເຮົາຈຶ່ງຊິໄດ້ແບບວ່າມີເລືອດແບບ AIF ຢ່າງແທ້ຈິງ DNA AIF ເຮົາແບບຢ່າງແທ້ຈິງ. ໂດຍ. ສ່ວນໂຕແລ້ວ ກະສຳລັບຂ້າພະເຈົ້າເອງຄິດວ່າ DNA ຂອງ AIF ເນາະ ຕາມທີ່ເຮັດວຽກມາ ກະເລີ່ມຕົ້ນມາກະມັນບໍ່ງ່າຍທີ່ຈະຢູ່ອົງກອນໃຫຍ່ຂະໜາດນີ້ ແຕ່ໂດຍສ່ວນໂຕແລ້ວສິ່ງທີ່ຕ້ອງມີກະຄືຄວາມປັບໂຕ, ຄວາມມຸມານະ, ອົດທົນ ແລ້ວກະເມື່ອເຮົາເຫັນໝູ່ເພື່ອນຮ່ວມງານ ເຮົາກະຕ້ອງມີການຊ່ວຍເຫຼືອກັນ. ໂດຍ. ໂອເຄ ເວົ້າງ່າຍໆກໍຄືຢາກໃຫ້ທຸກຄົນຫັ້ນນະ ທີ່ເປັນພະນັກງານໃໝ່ທີ່ເຂົ້າມາຢູ່ໃນອົງກອນ AIF ຂອງພວກເຮົາເນາະ ກໍຄືຮູ້ຈັກການປັບໂຕ ຮູ້ຈັກການອາແດັບ ກໍຄື core value ທີ່ທາງ CEO ເພິ່ນເວົ້າຫັ້ນແຫຼະ ແລ້ວກໍໜຶ່ງມາທີ່ຂາດບໍ່ໄດ້ເລີຍກໍຄືຄວາມຈົງຮັກພັກດີ ແລ້ວກໍຄວາມສາມັກຄີໃນອົງກອນ ເພາະວ່າເຮົາເປັນ One Team Fighting to Success. ແຕ່ເປັນທີມຂອງປີນີ້ ກໍຈະໄດ້ຍິນໄປອີກຈົນຈົບປີເລີຍ. ກໍຂອບໃຈ ຂອບໃຈຫຼາຍໆ. ເຮີ້ຍ ປິດຈົບໄດ້ແບບຫຼໍ່ ຫຼໍ່ຄືຄົນເລີຍ. ໂອເຄ ເບິດແລ້ວສຳລັບຄົນສຳພາດເຮົາ. ດຽວກໍຂໍອະນຸຍາດໄປປິດທ້າຍ ປິດລາຍການກັນຢູ່ທີ່ສະຕູດິໂອ. ແລະນີ້ກໍຄືຟີດແບັກຂອງພະນັກງານ AIF ທີ່ເວົ້າກ່ຽວກັບທາວຮອລ ແລະງານປີໃໝ່ທີ່ຜ່ານມາເນາະ. ໂດຍ ແລ້ວກໍຢາກຝາກໄວ້ອີກອັນໜຶ່ງເນາະ ຊ່ວງປີໃໝ່ລາວ ບາງຄົນກໍ ອາດຊິໄດ້ກັບບ້ານ ກັບບ້ານຕ່າງແຂວງ ບາງຄົນກະບໍ່ໄດ້ຢູ່ຕ່າງແຂວງ ຢູ່ນະຄອນຫຼວງກະ ຄັນສົມມຸດວ່າໄປຫຼິ້ນຫັ້ນຫຼິ້ນນີ້ ກະພະຍາຍາມມີສະຕິ ໂດຍ ຢ່າດື່ມຈົນເມົາ ຈົນກັບບ້ານບໍ່ໄດ້ ວ່າຊັ້ນຊະ ເພາະວ່າເພິ່ນຄືເວົ້າແຫຼະ ເພິ່ນຄືເວົ້າຫຍັງເກາະ 7 ວັນອັນຕະລາຍ ຊ່ວງນີ້ກະຄືແບບຄົນຫຼິ້ນກິນຫຼາຍ ຖ້າສົມມຸດວ່າເມົາຫຼາຍກະຄວາມສ່ຽງທີ່ຈະເກີດອຸບັດຕິເຫດກະຫຼາຍຂຶ້ນ ອີກຢ່າງໜຶ່ງກະຄັນເພິ່ນບໍ່ຕຳ ຄັນເຮົາບໍ່ຕຳ ເພິ່ນກະຕຳເຮົາ ເພາະສະນັ້ນແລ້ວກະລະວັງແຄ່ຕົວເອງກະບໍ່ໄດ້ ແລ້ວກະຕ້ອງລະວັງຄົນອື່ນ ແມ່ນ ຕ້ອງມີສະຕິ ເວລາຂັບລົດຕ້ອງມີສະຕິເລີຍແຫຼະ ບໍ່ແມ່ນມີສະຕິຕົວເອງ ຕ້ອງເບິ່ງຄົນອື່ນນຳ ວ່າເພິ່ນຊິມາທາງໃດ ວ່າຊັ້ນຊະ ເຮົາຊິໄປຫ້າມຄົນອື່ນບໍ່ໄດ້ເນາະ ເຮົາກະເອົາຕົວຂອງເຮົາເອງກ່ອນຊະ ກະແບບວ່າກິນກະໃຫ້ກິນແບບພໍດີພໍງາມ ພໍມ່ວນ ນັ້ນແຫຼະ ແລ້ວກະເວລາຫຼິ້ນນ້ຳກະຫຼິ້ນແບບສຸພາບ ຢ່າແບບລົດຈັກຂີ່ມັນໄປສາດໃສ່ເພິ່ນບໍ່ໄດ້ ລົງຕະບຶດຕະບື ກະອາດຈະແບບຂໍໃຫ້ເພິ່ນຢຸດກ່ອນ ແລ້ວກະໂຮດກັນແບບງາມ ແບບພໍດີ ຄົນລະງວບແຕ່ຫົວລົງມາກໍ ໂອ້ຍ ເບິດແລ້ວ ເບິດແລ້ວ ບໍ່ແມ່ນວ່າຂີ່ກັນແລ້ວຈັບສັດ ກະບໍ່ໄດ້ ແລ້ວບັດນີ້ຄັນຄົນ ສົມມຸດຄົນກັບບ້ານຕ່າງແຂວງເນາະ ໂດຍ ກະພະຍາຍາມເຊັກ ເຊັກສະພາບລົດ ສະພາບລົດວ່າຢາງໂອເຄບໍ່ ທຸກຢ່າງໂອເຄບໍ່ ກ່ອນເຮົາຈະໄປຕ່າງແຂວງ ເພາະມັນກະເດີນທາງໄກເດ້ ເດີນທາງໄກ ຖ້າສົມມຸດວ່າເກີດເຫດອີ່ຫຍັງມາ ມັນກະຈະຍາກ ແມ່ນ ແລ້ວກະຮ່າງກາຍເຮົາພ້ອມທີ່ຈະຂັບລົດຫຼືບໍ່ ຖືກຕ້ອງ ນອນໃຫ້ພຽງພໍ ແມ່ນ ແລ້ວກະເຊັກສະພາບອາກາດ ແລ້ວກະຫົນທາງ ເສັ້ນທາງ ເສັ້ນທາງນັ້ນລົດຕິດບໍ່ ໂນ່ນນັ້ນນີ້ຊີ້ນະ ປະມານນີ້ ແລ້ວກະສິ່ງສຳຄັນເລີຍ ປະຕິບັດຕາມກົດຈະລາຈອນ ນີ້ແຫຼະເນາະ ກະຝາກບັນດາອ້າຍນ້ອງ AF ເຮົາທຸກຄົນເນາະ ຜູ້ໃດທີ່ວ່າກັບບ້ານກັບຊ່ອງເນາະ ຕ່າງແຂວງ ຕ່າງເມືອງຊີ້ ກະໄປມາຢ່າງລະມັດລະວັງ ແມ່ນ ເພາະວ່າບັນດາທາງ CEO ແລ້ວກະປະທານ ແລ້ວກະທາງພະແນກ HR ກະເປັນຫ່ວງພະນັກງານທຸກຄົນ ແບບຢາກໃຫ້ກັບໄປບ້ານເພື່ອມ່ວນຊື່ນມາແລ້ວ ກະຢາກໃຫ້ກັບມາເຮັດວຽກແບບຄົບໜ້າຄົບຕາ ໂດຍ ບໍ່ຢາກໃຫ້ໃຜເປັນຫຍັງ ວ່າຊັ້ນຊະ ໂອເຄ ນີ້ກະຝາກທຸກໆຄົນໄວ້ນຳກັນເນາະ ແລ້ວກະກັບມາເຈີກັນໃໝ່ອີກຄັ້ງ ຫຼັງປີໃໝ່ລາວ ຢ່າລືມວ່າບໍລິສັດເຮົາເພິ່ນພັກຊ່ວງວັນທີ 14 15 16 ສຳລັບວັນຈັນກັບວັນສຸກແມ່ນມາວຽກປົກກະຕິ ໂອເຄ ສຳລັບໃຜຊິເດີນທາງຈັ່ງໃດກະວາງແຜນກັນໄວ້ດີໆ ຖືກຕ້ອງ ສຳລັບມື້ນີ້ ໝູນ້ອຍບາຍບາຍ ແລະ ຊະນີມາເປີດ ຕ້ອງຂໍກ່າວຄຳວ່າ ສະບາຍດີ.